ອີກໜຶ່ງສະຖານທີ່ທ່ອງທ່ຽວທີ່ເກົ່າແກ່ທາງດ້ານວັດທະນະທຳ ນັ້ນກໍຄືວັດທາດສຸວັນນະຜາຄຳ ແລະ ສະຖານທີ່ນີ້ມີຈຸດພິເສດ ນັ້ນກໍຄືມີເຈດີທີ່ຄູ່ບ້ານຄູ່ເມືອງເຮົາມາຫຼາຍພັນປີແລ້ວ ແລະ ຈຸດທີ່ນ້ອງຢືນຢູ່ນີ້ກໍເປັນຈຸດທີ່ຊົມວິວ ສາມາດເຫັນວິວຂອງເມືອງຫ້ວຍຊາຍໄດ້ຢ່າງສວຍສົດງົດງາມ ແລະ ສະຖານທີ່ແຫ່ງນີ້ຍັງມີອາກາດທີ່ເຢັນສົດຊື່ນຕະຫຼອດປີເດີທຸກຄົນ. ຈຸດພິເສດຂອງວັດນີ້ແມ່ນມີເຈດີທີ່ມີອາຍຸກວ່າ 1000 ປີ ແລະ ຍັງມີວິວທິວທັດສວຍງາມ, ວິວແຄມຂອງໃຫ້ໄດ້ຊົມຄວາມສວຍງາມ. ແລະ ແຂວງບໍ່ແກ້ວເອງກໍຍັງມີເອກະລັກຂອງຄວາມເປັນລາວ, ເຊິ່ງການທ່ອງທ່ຽວຈະເນັ້ນໄປທາງດ້ານວັດທະນະທຳ ແລະ ທຸກໆປີກໍຍັງມີເທດສະການໃຫຍ່, ນັ້ນກໍຄືເທດສະການດອກງິ້ວບານນັ້ນເອງ, ເພື່ອສ້າງຄວາມຟົດຟື້ນໃຫ້ແກ່ລະດູດອກງິ້ວບານ. ເຊິ່ງພາຍໃນງານກໍຈະມີກິດຈະກຳຫຼາຍຢ່າງ ເຊັ່ນ ການລະເຫຼັ້ນບັນດາເຜົ່າຂອງ 13 ເຜົ່າເຈັດແສງຂອງຄົນທີ່ອາໄສຢູ່ໃນແຂວງບໍ່ແກ້ວ ແລະ ໄຮໄລນັ້ນກໍຄືການປະກວດນາງສາວດອກງິ້ວບານ. ເຊີນທຸກຄົນມາຊົມມາເຊຍນາງສາວດອກງິ້ວບານນຳກັນເດີ. ແລະ ທຣິບຂອງແຂວງບໍ່ແກ້ວເຮົາກໍຈົບລົງພຽງແຕ່ເທົ່ານີ້. ພົບກັນໃໝ່ໃນແຂວງຕໍ່ໄປ. ຢ່າລືມເດີທຸກຄົນ, 18 ແຂວງ 18 ເລື່ອງລາວ, ມິດທູຣິຊຶມລາວ 2025. ບາຍບາຍ.